ສະບາຍດີ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງລຸງປ້ານ້າອາທຸກທ່ານ ທຸກທ່ານທຸກຄົນ. ແມ່ນ. ມື້ນີ້ກໍມາພົບກັບເຮົາອີກສອງຄົນ ມາສອງຄົນພີ່ນ້ອງ ມື້ນີ້ກໍໄດ້. ແມ່ນແລ້ວ. ຄືເກົ່າເຈົ້າເດີມໃນຍາມແລງໆ. ແມ່ນ. ຫຼັງຈາກທີ່ເລີກການເລີກງານເນາະ ມື້ນີ້ ເປັນຂໍ້ຂ້ອງໃຈເນາະ. ມື້ນີ້ຊິມາໄຂຂໍ້ຂ້ອງໃຈພີ່ນ້ອງ. ແມ່ນ. ຄັນຊິເວົ້າມາລະຍາດທາງສັງຄົມບ້ານເພິ່ນກະໄດ້ຄືກັນເນາະ ເພາະວ່າເຮົາມາຫຼາຍປີ ມາໄທເນາະ ມາຫຼາຍປີກະໄດ້ຄຸ້ນເຄີຍນະ ກັບການເອີ້ນຊື່ ຮຽກເນາະ. ຮຽກຊື່ຄົນທີ່ຕ່າງອາຍຸຫັ້ນແຫຼະເນາະ ມີຄົນລຸ້ນດຽວກັນ ແລ້ວກໍຄົນອາຍຸປະມານ 30 40 ເນາະ ແລ້ວກໍຄົນອາຍຸທີ່ແກ່ນະ ເຮົາຊິຮຽກກັນຈັ່ງໃດຫັ້ນນະ ແຕ່ເຮົາກໍຮຽກໄປແຫຼະເນາະ ແຕ່ກໍຮຽກ ຊິຄືບ້ານເຮົາຮຽກບໍ່ເນາະ. ແລ້ວກໍສິ່ງທີ່ເຮົາຮຽກໄປ ມັນຕົງກັບອັນມາລະຍາດທາງສັງຄົມ ແລະ ການຮຽກຊື່ທາງບ້ານເພິ່ນເຕັມທີ່ແລ້ວບໍ່ ຫຼືວ່າຈັ່ງໃດ ເຮົາກໍຮຽກໄປໃນນາມທີ່ວ່າເຮົາເຂົ້າໃຈຫັ້ນແຫຼະ ຮຽກຄົນທີ່ຮູ້ຈັກເນາະ ແລະ ບໍ່ຮູ້ວ່າເພິ່ນຄິດແນວໃດກັບເຮົາເນາະ ເຮົາຮຽກກັບເພິ່ນກໍຄັບກັບຫຍັງຄັກແນ່ເນາະ. ແຕ່ບໍ່ຮູ້ວ່າຊິຖືກຫຼື ບໍ່ຮູ້ວ່າມັນຊິຖືກ 100% ບໍ່ເນາະ ການທີ່ເຮົາຮຽກຫັ້ນນະ ເພາະວ່າເຮົາຮຽກໄປເພິ່ນກໍຕອບຮັບເປັນຢ່າງດີດອກ ແຕ່ວ່າມັນເໝາະສົມບໍ່ກັບການຮຽກຫັ້ນນະເນາະ. ແມ່ນ. ເພາະວ່າເຮົາກໍຮຽກ ແບບຄືເຮົາເຄີຍຮຽກແຕ່ທາງບ້ານເຮົາເນາະ ແຕ່ເຮົາມາໃຊ້ທີ່ນີ້ມັນຊິຄືກັນບໍ່ເນາະ. ທາງບ້ານກັບທາງນີ້ກໍຈະຄ້າຍໆກັນລະ ຊິແຕກຕ່າງກະເລັກນ້ອຍ ສຳລັບການຮຽກ ຫຼືວ່າການເອີ້ນຊື່ຜູ້ໃຫຍ່ ຫຼືວ່າແມ່ນແຕ່ພະອາຈານກໍຄືກັນ ພະອາຈານກໍ ສົມຈິດກໍເຄີຍຄຸຍກັບພະອາຈານ ແຕ່ບໍ່ຮູ້ການຮຽກມັນຊິຖືກ ແຕ່ສົມຈິດກໍເລີຍ ຈັກຊິໄປຖາມ ໂດຍ ຈັກຊິໄປຖາມໃຜນະ ກໍເລີຍ ໂດຍ ເລີຍເຮັດຄລິບອັນນີ້ເນາະ ເຮັດຄລິບມາອັນຂໍຄຳຄິດເຫັນຈາກ FC. ແມ່ນ. ເພາະວ່າຖ້າເຮົາຮຽກໄປແລ້ວ ຖ້າວ່າມັນບໍ່ສົມບູນແບບ ຄົນທີ່ຟັງມັນກະຮູ້ສຶກວ່າຂະແໜງໃຈໜ້ອຍໜຶ່ງເນາະ ແຕ່ຖ້າວ່າຮູ້ໄດ້ເຕັມຮ້ອຍ ເຮົາກະສາມາດຮຽກໄດ້ເຕັມຮ້ອຍ ເຮົາເອີ້ນເພິ່ນໄດ້ເຕັມຮ້ອຍ ມັນກະຖືວ່າມີດີທັງສອງຝ່າຍຫັ້ນນະ. ແບບອາຍຸ 30 40 50 ແລ້ວເຮົາຄວນຮ້ອງຈັ່ງໃດ ເຮົາຄວນເອີ້ນເພິ່ນຈັ່ງໃດ ຫຼືວ່າເປັນຄູບາອາຈານ ເຮົາຄວນເວົ້ານອບນ້ອມຈັ່ງໃດເນາະ. ເອົາເປັນວ່າເຮົາກໍບໍ່ຮູ້ຄວາມໝາຍ ຫຼືວ່າຄວາມທີ່ເຮົາຊິຮ້ອງເພິ່ນຫັ້ນນະ. ໃນນາມທົ່ວໄປທີ່ສັງຄົມເພິ່ນອັນໄດ້ເອີ້ນກັນ ແລ້ວກະເຮົາກໍເກັບເອົາຄຳດັ່ງກ່າວໃນຕອນທີ່ເພິ່ນຄຸຍກັນນະ ເອົາມາປະຕິບັດຕໍ່ເຮົາເນາະ ແລ້ວບໍ່ຮູ້ວ່າມັນຊິຖືກບໍ່ ມັນຊິເຕັມຮ້ອຍບໍ່ເນາະ ໃນອັນຄຳເວົ້າຕົວນັ້ນຫັ້ນນະ. ກະຄືເກົ່າເນາະພີ່ນ້ອງ ເຂົ້າມາເບິ່ງກະຢ່າລືມຝາກກົດຕິດຕາມ ກົດໄລໃຫ້ນ້ອງລັດສາວລາວແດ່ ແລ້ວກະຊ່ອງຫຼັກກະຄືຊ່ອງບ່າວສົມຈິດ. ສຳລັບການຮຽກຊື່ນີ້ກະຖືວ່າຂັ້ນຕອນແລກເຮົາມາກະ ແລກໆກໍແມ່ນຮູ້ຈັກກ່ຽວກັບລະດັບຄົນທົ່ວໄປເນາະ ຄົນສ່ຳກັນນີ້ເນາະ ຄົນສ່ຳກັນນີ້ອາດຈະບໍ່ຜິດພາດໃນການຮຽກເນາະ. ເຮົາຈະຮຽກພີ່ເນາະ ເຮົາເອີ້ນເພິ່ນນະພີ່ເນາະ ຄົນໄທນະ ພາສາເພິ່ນນະ ຖ້າຄົນເທົ່າກັນຈະເອີ້ນພີ່. ຄົນເທົ່າກັນຈະຮ້ອງພີ່ເນາະ. ເອີ້ນພີ່. ບາງທີອາຍຸເຂົານ້ອຍກວ່າເຮົາ ເຂົາກໍຮ້ອງນ້ອງລັດວ່າພີ່ລັດນັ້ນນະ ແລ້ວນ້ອງລັດກໍຮ້ອງວ່າ ເຂົາກໍຮ້ອງເພິ່ນອີກກະພີ່ ຄືເໝືອນກັນເນາະ. ແບບຈະນ້ອຍລຸ້ນໆສ່ຳໃດ ກໍຖືວ່າການຮ້ອງແບບໃຫ້ກຽດທັງສອງຝ່າຍ ທັງຝ່າຍເພິ່ນ ແລ້ວກໍຝ່າຍເຮົາ. ກໍຍອມຮັບໄດ້ ອັນສິ່ງນີ້ທີ່ເພິ່ນຮ້ອງເຮົາມາ ເພິ່ນຮ້ອງເຮົາກໍພີ່ ແລ້ວເຮົາກໍຄິດວ່າເພິ່ນຫັ້ນນະອາຍຸຫຼາຍກວ່າເຮົາ ເຮົາກໍເລີຍຮ້ອງພີ່ກັບໄປ ແຕ່ເພິ່ນກໍມາຮ້ອງເຮົາພີ່ອີກນະ. ໜ້າຊິຮຽກວ່ານ້ອງອະໄລແບບນີ້ເນາະ. ແຕ່ຖ້າຄັນຫາຢູ່ຝັ່ງລາວເຮົາແລ້ວ ຄັນວ່າອາຍຸລື່ນກັນປະມານ 4-5 ປີແລ້ວ ຄົນທີ່ອາຍຸນ້ອຍຕ້ອງເອີ້ນພີ່ເນາະ. ແມ່ນ. ແຕ່ຖ້າຄົນອາຍຸຫຼາຍກະໜ້າຈະບໍ່ເອີ້ນພີ່ ແລ້ວເອີ້ນອ້າຍ ເອີ້ນອ້າຍ ຫຼືເອີ້ນເອື້ອຍ ຈະເອີ້ນນ້ອງໄປແບບນັ້ນ ມັນບໍ່ຄືຢູ່ໄທ. ຖ້າຢູ່ໄທຈະເອີ້ນ ຖ້າມັນບໍ່ໂຕນກັນປານໃດ ຂະໜາດໂຕນເປັນ 10 ປີ ກໍຍັງສາມາດເອີ້ນພີ່ໃຫ້ກຽດເຊິ່ງກັນແລະກັນໄດ້. ອໍ ໃຫ້ກຽດເນາະ. ເໝືອນວ່າບົວບໍ່ຊ້ຳນ້ຳບໍ່ຂຸ້ນນະ ຄືເວົ້ານະ ຖ້າຄົນບໍ່ຮູ້ຈັກກັນເຖິກໆເນາະ ຈະໃຫ້ກຽດເຊິ່ງກັນແລະກັນນະ. ຕົວນີ້ເຮົາກໍພໍເຂົ້າໃຈເນາະ ເຮົາມາເນາະ. ບັດຕໍ່ມາຖ້າອາຍຸປະມານ 40 ເນາະ ສ່ຳນີ້ເຮົາສາມາດຮຽກພໍ່ໄດ້ບໍ່ເນາະ? ແບບໄປນະ ເຮົາເຫັນນະ ແບບວ່າໃນນາມຄົນລາວນະ ແຕ່ຖ້າໄປໄກຖິ່ນໄກບ້ານ ຄົນບໍ່ຮູ້ຈັກ ຖ້າວ່າການຮຽກພໍ່ ຫຼືການເອີ້ນພໍ່ນະ ມັນເປັນການໃຫ້ກຽດວ່ານອບນ້ອມຖ່ອມຕົນ ພໍ່ຮັກ ຖືຂໍເປັນພໍ່ຮັກ ເປັນແມ່ຮັກ ເປັນທີ່ເພິ່ງພາອາໄສນະພີ່ນ້ອງ. ມັນຖືວ່າເປັນການນອບນ້ອມອີກລະດັບໜຶ່ງນະ ຖືວ່າຢາກເກີນຄຳວ່າຄົນລຶ້ງເຄີຍເນາະ ຂໍເປັນລູກເປັນພໍ່ກັນຫັ້ນນະ ພໍ່ຮັກແມ່ຮັກຫັ້ນນະ. ແຕ່ສົມຈິດກໍເຄີຍຢູ່ເດ້ ເຄີຍຮ້ອງຢູ່ຝັ່ງໄທ ແຕ່ກະຄຳສັບໂຕນີ້ເພິ່ນກະຊິຕັດສິນແນວໃດ ເຮົາກໍຍັງບໍ່ເຂົ້າໃຈເນາະ ຈັກຊິໄປຖາມໃຜນະ. ແລ້ວກະຕໍ່ໄປ ລຸງປ້າເນາະ ລຸງປ້າ ລຸງປ້າ ລຸງປ້ານີ້ກະ ນ້ານະ ມີນ້າອີກ ໂຕນີ້ລຸງປ້າ ລຸງປ້າກໍຕ່າງຫາກ. ຄົນອາຍຸປະມານ 40 50 ນີ້ 50 60 ເອີ້ນລຸງ ເອີ້ນປ້າ ຢູ່ພາກໄທກໍມີເດ້ ລຸງປ້າ ເພິ່ນກະຕອບຮັບເປັນຢ່າງດີ. ແຕ່ນ້ານີ້ຊະ ນ້າ ນ້າກະໜ້າຈະຫຼຸດລົງມາອີກ. ລຸງປ້າ ມັນເໝືອນວ່າແກ່ໃນລະດັບໜຶ່ງລະ ລະດັບເປັນລຸງເປັນປ້າຄົນລະ ແຕ່ວ່າຄຳສັບທີ່ເຮົາສາມາດເອີ້ນເຕັມທີ່ໄດ້ບໍ່ເນາະ ເອີ້ນໄດ້ກັບທຸກຄົນບໍ່? ຖ້າອີງແຕ່ຄຳສັບທີ່ເຮົາຢາກຈະເອີ້ນ ລະຫວ່າງລຸງປ້າ ມັນກະເໝາະສົມບໍ່ ສຳລັບຄົນທີ່ເຮົາບໍ່ຮູ້ຈັກກັບຄົນທີ່ເຮົາຮູ້ຈັກ ເຮົາຢາກປ່ຽນຄຳສັບໃນການເອີ້ນຫັ້ນນະ ເພື່ອໃຫ້ມັນໃກ້ຊິດ ເພື່ອໃຫ້ມັນໃກ້ຊິດ ຖືວ່າໃຫ້ມັນນອບນ້ອມຖ່ອມຕົນລະຫວ່າງເຮົານະ ໃຫ້ເພິ່ນຮູ້ສຶກວ່າ ແບບໃກ້ຊິດ ເຮົາກະສະໜິດ ແບບວ່າ ອີ່ຫຍັງວະ ບໍ່ຖືເນື້ອຖືຕົວ ຫຼືວ່າເຮົາຢາກນັບຖືເຮົາ ເພິ່ນເປັນຜູ້ໃຫຍ່ອີກຄົນໜຶ່ງເນາະ. ຕໍ່ມາເນາະ ນ້າວະ ນ້າ ນ້າກັບຫຍັງ? ນ້ານີ້ມັນຈະກວມລວມທັງຜູ້ຍິງຜູ້ຊາຍບໍ່? ບໍ່ຮູ້ ກວມລວມ ເພາະວ່າຖ້າເປັນຜູ້ຊາຍມາເຮົາເອີ້ນນ້າ ແຕ່ຄົນແກ່ໆ 40 50 ກໍເອີ້ນນ້າກໍໄດ້ ເອີ້ນນ້າ ເພິ່ນກໍຂານເນາະ ແລ້ວຄົນລະດັບ 30 ກໍເອີ້ນນ້າ 40 40 ທີ່ນ້ອງລັດທຳງານເດ້ ອາຍຸ 42 ວ່າກໍຮ້ອງນ້າ ແຕ່ບໍ່ຮູ້ວ່າຊິຖືກຫຼືບໍ່ຖືກ. ເພິ່ນກະຕອບຮັບເປັນຢ່າງດີຄືກັນ ແລ້ວກະຜູ້ຍິງຜູ້ຊາຍກໍເອີ້ນນ້າເບິດເນາະ ຜູ້ຊາຍກໍຮ້ອງນ້າ ຜູ້ຊາຍກໍ 50 ມັນກໍຫຼາຍຢ່າງເອີ້ນນະ ແຕ່ຄັນວ່າຢູ່ບ້ານເຮົາລະແມ່ນ ເຮົາຈະຮູ້ດີເນາະ ແມ່ນ ການເອີ້ນ ແຕ່ຢູ່ບ້ານເພິ່ນນີ້ມັນຊິສົມຄວນບໍ່ ຖ້າເອີ້ນແບບນີ້ນະ ຈະໄຂຂໍ້ຂ້ອງໃຈ ແຕ່ສຳລັບເຮົາກໍເອີ້ນໄປກໍ ຮີດຄອງປະເພນີບ້ານເພິ່ນເນາະ. ແຕ່ຕໍ່ມາກໍແມ່ນປ້າເນາະ ປ້າ ປ້າ ເອີ້ນປ້າກໍຖືວ່າສຸດຍອດອີກແບບໜຶ່ງວ່າ ປ້າຄັບ ປ້າຄັບ ແບບນັ້ນນະ. ອ້າວ ໂຕນີ້ຄຳສັບໂຕນີ້ກໍເຮົາກໍຍັງງົງຢູ່ ມັນເປັນຄຳສັບແບບເອີ້ນແທນເບິດ ທັງລຸງກໍໄດ້ ເອີ້ນລຸງກໍໄດ້ ເອີ້ນປ້າກໍໄດ້ ເອີ້ນນ້າກໍໄດ້ຫັ້ນ ໃນຄົນຄົນດຽວກັນນະ ແຕ່ວ່າເຮົາຊິເລືອກເອີ້ນແບບໃດເນາະ ເອີ້ນແບບໃດທີ່ວ່າເໝາະສົມສະຖານະການແບບນີ້ ຫຼືວ່າມັນຈະຢູ່ໃນສະຖານະການທີ່ມັນຄົນລຶ້ງເຄີຍຊັນຈຳບໍ່ ຫຼືວ່າສະຖານະການຄົນບໍ່ຮູ້ບໍ່ ເອີ້ນແບບເນາະ ເອີ້ນປ້ານະ ເປັນຄຳເວົ້າທີ່ເຮົາຄຸ້ນຫູ ແລ້ວກໍເຮົາເຄີຍເອີ້ນ ກໍລະນີທີ່ຄົນອາຍຸເທົ່າກັນ ແຕ່ມາໃນຄົນລະທີ່ເນາະ ບາງຄົນເອີ້ນປ້າ ແຕ່ບາງຄົນບໍ່ເອີ້ນນ້າ ບາງຄົນບໍ່ເອີ້ນລຸງ ແຕ່ວ່າອາຍຸດຽວໆກັນຫັ້ນນະ ແຕ່ວ່າຄຳໃດຊິເປັນຄຳທີ່ຖືກສຸດນະ ແລະກໍເໝາະສົມທີ່ສຸດສຳລັບເຮົາອາຍຸທີ່ຍັງນ້ອຍຢູ່ນະ ໄປເອີ້ນເພິ່ນສ່ຳນັ້ນ ຄຳໃດທີ່ເໝາະສົມທີ່ສຸດ ແລະ ຖືກທີ່ສຸດນະ. ແລະຕໍ່ມາກໍແມ່ນຍາຍເນາະ ຕາກັບຍາຍ ຕາກັບຍາຍ ຕາກັບຍາຍນີ້ອາດຊິບໍ່ສັບສົນປານໃດ ເພາະວ່າເພິ່ນອາຍຸຫຼາຍ ຫຼືວ່າເຮົາກໍຮູ້ວ່າເພິ່ນເປັນຜູ້ເຖົ້າຜູ້ແກ່ແລ້ວເນາະ ເຮົາກໍສາມາດຮ້ອງວ່າຄືບ້ານເຮົາໄດ້ເນາະ ຕາຍາຍ ແລ້ວກໍທີ່ບ້ານເຮົາກໍຜູ້ເຖົ້າ ແມ່ເຖົ້າ ແມ່ນບໍ່? ພາສາອີສານນັ້ນແຫຼະເນາະ ແຕ່ວ່າຢູ່ແຖວໆນີ້ກໍຜູ້ເຖົ້າແມ່ເຖົ້າເຂົາກໍເອີ້ນຢູ່ເດ້ ແຖວອີສານ ແຖວເຂດບ້ານບ່າວສົມຄິດກໍຍັງມີເດ້ ຜູ້ເຖົ້າແມ່ເຖົ້າກໍມີເດ້ ບ້ານເຮົາກໍຜູ້ເຖົ້າແມ່ເຖົ້າແຫຼະ ຕາຍາຍບໍ່ຄ່ອຍຮ້ອງ ບໍ່ຄ່ອຍໄດ້ເອີ້ນ ແຕ່ມາຝັ່ງນີ້ເນາະ ມີແຕ່ວ່າ ຕາຍາຍ ຄຳເວົ້າຄຳເອີ້ນທີ່ຍົກລະດັບອີກ ຖືເປັນກຽດອີກເນາະ ກໍຄືເສຍກັບເຮຍເນາະ ນະ ເສຍກັບເຮຍອັນໃດໃຫຍ່? ເພາະວ່າເຮົາມາແລກໆ ເສຍກັບເຮຍເຮົາຍັງສັບສົນຂະໜາດ ເສຍຢູ່ໃນລະດັບໃດ ເຮຍຢູ່ໃນລະດັບໃດເນາະ ຫຼາຍ ເສຍ ຫຼາຍ ຖ້າວ່າຢູ່ໃນລະດັບໃດ ສົມມຸດວ່າເຮົາໄປເອີ້ນເພິ່ນຜິດໆ ກະ ມັນກະເປັນອັນບໍ່ດີສຳລັບເຮົາອີກເນາະ ແມ່ນລະວ່າ? ຖ້າເຮົາໄປຮ້ອງເສຍ ຮ້ອງເຮຍຫັ້ນເນາະ ມັນກະບໍ່ໄດ້ອີກເນາະ ຫຼືວ່າຮ້ອງເຮຍ ຫຼືໄປຮ້ອງເສຍ ມັນແບບ ເຮົາກໍພະຍາຍາມຢາກເວົ້າ ຢາກພູດໃຫ້ມັນຕົງກັບອັນຄວາມເປັນຈິງນະ ບາງເທື່ອເຮົາກໍບໍ່ເຂົ້າໃຈເນາະ. ສົມມຸດເພິ່ນຢູ່ໃນລະດັບທີ່ເປັນເສຍເນາະ ເປັນນັກທຸລະກິດນາຍທຶນໃຫຍ່ໆ ບັດເຮົາໄປເອີ້ນເພິ່ນເຮຍ ບັດເຮຍໄປເອີ້ນວ່າເສຍ ມັນກະ ແຕ່ເຮົາໃນຄວາມຈິງຂອງເຮົາ ເຮົາກໍຢາກພູດໃຫ້ມັນຕົງ ແຕ່ວ່າເພິ່ນຜູ້ຮັບຟັງເພິ່ນວ່າ ຄືບໍ່ນັບຖືເພິ່ນເນາະ ມັນກໍມີສ່ວນທີ່ທຳໃຫ້ມັນເຂົ້າໃຈກັນຜິດຫັ້ນນະ. ມັນກໍຫຼາຍຢ່າງ ຖ້າເນາະ ເປັນເສຍເປັນເຮຍ ເຮົາໄປຮ້ອງເພິ່ນພີ່ກໍ ບໍ່ໄດ້ ອາດຊິບໍ່ໄດ້ເນາະ ບໍ່ໄດ້. ແຕ່ໃນນາມເຮົາບໍ່ຮູ້ຈັກກະ ບໍ່ຮູ້ຈັກກະຕ້ອງໄດ້ສຶກສາແຫຼະ ຖ້າວ່າມັນຢູ່ໃນສະຖານະການທີ່ເຮົາຈຳເປັນຕ້ອງໄດ້ຮ້ອງເນາະ. ຖ້າຢູ່ຝັ່ງລາວກະ ໂອ້ ແບບນີ້ກໍເຖົ້າແກ່ໄດ໋ເນາະ ເຖົ້າແກ່ແຫຼະ ເຖົ້າແກ່ ພີ່ນ້ອງເອີຍ ຖ້າເປັນເສຍ ໂອ້ ເຖົ້າແກ່ ໂອ້ ສຸດຍອດລະພີ່ນ້ອງ ເຖົ້າແກ່ໃຫຍ່ໃຈດີ ໂອ້ ສຸດຍອດລະ ປະມານນັ້ນລະ. ຢູ່ພີ້ມັນບັດບໍ່ແມ່ນ ໂອ້ ແຕ່ວ່າເຈ້ນີ້ກໍຄືກັນໄດ໋ເນາະ ຜູ້ຍິງ ແບບເຈ້ໃຫຍ່ໃຈດີ ອີ່ຫຍັງປະມານນີ້ນະ. ຖ້າເຈ້ລະຢູ່ຝັ່ງລາວກະເຈ້ຄືດຽວ ໜ້າຈະເອົາ ລຽກຄຳສັບມັນກໍຄືຢູ່ຝັ່ງໄທ ເຈ້ໃຫຍ່ ເຖົ້າແກ່ ເຈ້ໃຫຍ່ ເຈ້ໃຫຍ່ກໍໜ້າຈະຄຸ້ນໆຢູ່ແຖວບ້ານເຮົາກໍໄດ້ ມີ. ສຳລັບລາວມັນກໍມີຫຍັງ ອ້າຍນ້ອງເນາະ ຖ້າວ່າຄົນໃຫຍ່ກວ່າກໍເອີ້ນອ້າຍເນາະ ຖ້າຄົນນ້ອຍເອີ້ນຫັ້ນນະ ຖ້າອັນຄົນໃຫຍ່ເອີ້ນຄົນນ້ອຍກໍວ່ານ້ອງ ແລ້ວກໍມີ ອ້າຍນ້ອງ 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 ຢູ່ອັນໄທເອີ້ນພີ່ ແລ້ວກໍມີຫຍັງອີກວະ ເອື້ອຍ ເອື້ອຍອ້າຍ ປະມານນີ້ ເອື້ອຍອ້າຍ ຢູ່ພີ້ ພີ່ໝົດເນາະ. ເຮົາກໍເລີຍຈະເກັບເອົາຂໍ້ຂ້ອງໃຈຕົວນີ້ມາຖາມ FC ເນາະ. ກໍຖືວ່າຂໍຂອບຄຸນຫຼາຍໆເນາະ ສຳລັບ FC ທຸກທ່ານທຸກຄົນທີ່ເຂົ້າມາຊົມຄລິບເຮົາສອງຄົນ. ຈັ່ງໃດເນາະ ຂໍ້ມູນໃດທີ່ຍັງບໍ່ຄົບບໍ່ຖ້ວນ ຫຼືວ່າເຮົາພູດຜິດພາດປະການໃດ ກໍຂໍໂທດຂໍອະໄພເນາະ. FC ເພິ່ນກໍໃຈດີເດ້ ມີຫຍັງທີ່ເຮົາບໍ່ຮູ້ເພິ່ນກໍບອກເນາະ. ຢ່າງເຊັ່ນເຮົາເອົາລົງຄລິບທີ່ຜ່ານມາ ເຮົາບອກເຮົາບໍ່ຮູ້ ຫຼືວ່າເພິ່ນກໍແນະນຳມາ ຂຽນມາ ໂອ້ໂຫ ບາງທ່ານກໍຂຽນແບບລາຍລະອຽດເປັນສະບັບມາເລີຍກໍມີເນາະ. ກໍຂໍຂອບຄຸນເພິ່ນຫຼາຍໆເດີ ຂອບຄຸນຫຼາຍໆ. ສຸດທ້າຍນີ້ກໍຂໍໃຫ້ໃສ່ພອນແດ່ FC ທຸກທ່ານທຸກຄົນເນາະ ໃຫ້ມີສຸຂະພາບເຂັ້ມແຂງ ແຂງແຮງ ປີໃໝ່ ປີໃໝ່ຟ້າໃໝ່ກໍຂໍໃຫ້ອາຍຸຍືນຍາວໝັ້ນ ດຳເນີນທຸລະກິດສິ່ງໃດກໍຂໍໃຫ້ລາບລື່ນໄປດ້ວຍດີເນາະ. ປີໃໝ່ກໍມີແຕ່ສິ່ງດີໆເຂົ້າມາເນາະ ແມ່ນ ສິ່ງທີ່ບໍ່ດີກໍໃຫ້ໄຫຼໄປຕາມປີເກົ່າ. ປີໃໝ່ມາກໍຂໍໃຫ້ທຸກທ່ານຢູ່ດີເປັນສຸກເນາະ FC ຂອງພວກເຮົາ ທັງ FC ນ້ອງລັດ ແລະ FC ບ່າວສົມຈິດ. ສຸດທ້າຍນີ້ກໍຂໍກ່າວຄຳວ່າ ສະບາຍດີ ສະຫວັດດີ.